ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບວອນລາຍເນາະທຸກຄົນ. ມື້ນີ້ສາວວອນຈະພາທຸກຄົນມາເບິ່ງວ່າບິກຊີເນາະ ຫຼັງຈາກທີ່ເພິ່ນເປີດມາໄດ້ 2 ເດືອນແລ້ວເນາະ ຈະເປັນແນວໃດເນາະ. ສາວວອນຈະພາທຸກຄົນເຂົ້າໄປເບິ່ງເນາະທຸກຄົນ ບິກຊີທີ່ວ່າຕັ້ງຢູ່ນະຄອນຫຼວງວຽງຈັນ ຕໍ່ໜ້າສູນການຄ້າລາວໄອເຕັກນັ້ນເອງທຸກຄົນ. ດຽວເຮົາມາເບິ່ງກັນເລີຍວ່າທາງໃນຈະເປັນແນວໃດເນາະ ຈະມີລູກຄ້າຫຼາຍບໍ່ ຫຼືວ່າເປັນແນວໃດ ມີອີ່ຫຍັງປ່ຽນແປງໄປແດ່ເນາະທຸກຄົນເນາະ. ນຳສາວວອນມາເລີຍເນາະ ເລັດໂກ. ຕອນນີ້ຝົນຕົກຫາກະເຊົາເນາະທຸກຄົນ ບັນຍາກາດກໍຈະເປັນປະມານນີ້ເດີ. ບັນຍາກາດດີຫຼາຍທຸກຄົນ ເພາະວ່າຝົນຕົກເນາະ. ຕອນນີ້ກໍປະມານ 4 ໂມງເຢັນ ຫຼືວ່າ 4 ໂມງແລງນັ້ນເອງເນາະທຸກຄົນ. ໂຊນດ້ານນອກເນາະ ກໍຈະມີແມ່ຄ້າສາວຂາຍເນາະ ທີ່ເພິ່ນຂາຍເຄື່ອງເສື້ອຜ້າ ຂອງຢູ່ຂອງກິນ ອີ່ຫຍັງປະມານນີ້ເນາະທຸກຄົນ. ຕອນນີ້ເພິ່ນກຳລັງເລີ່ມເປີດຮ້ານແລ້ວ. ດຽວສາວວອນຈະພາທຸກຄົນເຂົ້າໄປທາງດ້ານໃນຂອງບິກຊີກັນ. ຕາມມາເລີຍ. ເຮົາມາລຸ້ນໄປພ້ອມໆກັນເນາະວ່າ ປະຊາຊົນເນາະ ຈະມາໃຊ້ບໍລິການໃນຫ້າງບິກຊີແຫ່ງນີ້ໜ້ອຍຫຼາຍສ່ຳໃດ, ຈະຄືເກົ່າບໍ່ ຫຼືບໍ່ຄືເກົ່າ ຫຼືແນວໃດ ກໍເບິ່ງໄປພ້ອມກັນເລີຍເນາະ. ສາວວອນຂໍອະໄພລ່ວງໜ້າເດີ ເພາະວ່າເນື່ອງຈາກວ່າສາວວອນໃຊ້ໄມກັນສັ່ນເນາະ ແຕ່ທີນີ້ສາວວອນຫັ້ນນະ ບັງເອີນໄປກົດປຸ່ມທີ່ວ່າໝູນກ້ອງຫັ້ນນະ ຢາກໄວໜ້ອຍໜຶ່ງ ກໍເລີຍຢາກລາຍຕາໜ້ອຍໜຶ່ງເດີ. ອັນນີ້ຕ້ອງກາບຂໍອະໄພແທ້ໆເນາະ ເພາະວ່າເອົາໄວ້ເປັນຄລິບຕໍ່ໄປ ແລ້ວສາວວອນຈະປັບປຸງໃຫ້ດີກວ່ານີ້ເນາະ. ສາວວອນມາເບິ່ງຍ້ອນຫຼັງກໍຮູ້ສຶກເບິ່ງແລ້ວວິນຫົວ ວຽນຫົວເນາະ. ຕ້ອງຂໍອະໄພທຸກຄົນເດີເນາະ ຂໍໂທດເນາະ. ກໍຖືວ່າມີປະຊາຊົນເຂົ້າມາຈັບຈ່າຍໃຊ້ສອຍກັນຢູ່ ບໍ່ແມ່ນວ່າຈະບໍ່ມີຄົນເລີຍ ມັນບໍ່ແມ່ນເນາະ. ທຸກໆຫ້າງເນາະທຸກຄົນ ມັນກໍຈະເປັນແບບນີ້ແຫຼະ ກໍຈະມີມື້ມີຄົນ ມື້ບໍ່ມີຄົນເນາະ ມື້ຊື້ມື້ຈ່າຍໄປແນວນີ້ແຫຼະເນາະທຸກຄົນເນາະ ມື້ບໍ່ຊື້ໄປແບບນີ້ເນາະ ມັນກໍເປັນເລື່ອງປົກກະຕິ. ແລະຄົນທີ່ແບບວ່າມາເດີນຫ້າງ ຫຼືວ່າເຂົ້າມາໃຊ້ບໍລິການຫ້າງ ມັນກໍເປັນເລື່ອງທຳມະດາຂອງ ສປປ ລາວ ຂອງເຮົາ ເພາະວ່າທຸກໆຫ້າງໃນປະເທດລາວເນາະ ກໍບໍ່ໄດ້ມີຄົນຢູ່ຕະຫຼອດເວລາເນາະ ແລະຫ້າງບິກຊີກໍຄືກັນເນາະ ມື້ມີຄົນ ມື້ບໍ່ມີຄົນ ຊົ່ວໂມງນີ້ມີຄົນມາ ຊົ່ວໂມງນີ້ບໍ່ມີຄົນມາ ມັນກໍຈະເປັນແບບນັ້ນເນາະທຸກຄົນ ຊຶ່ງເປັນທຳມະດາຂອງການດຳລົງຊີວິດຂອງມະນຸດເຮົາຢູ່ແລ້ວເນາະທຸກຄົນ. ບໍ່ໄດ້ແບບວ່າ ໂອ້ຍ ມື້ນີ້ບໍ່ມາ ບໍ່ແມ່ນວ່າມື້ອື່ນຊິບໍ່ມາເນາະ ຫຼືວ່າມື້ນີ້ມາ ມື້ອື່ນກໍຊິມາ ແບບນີ້ກໍບໍ່ແມ່ນ. ມັນກໍແລ້ວແຕ່ໂອກາດເນາະທຸກຄົນ ແລ້ວແຕ່ຄວາມຕ້ອງການ ແລ້ວແຕ່ຄວາມສະດວກຂອງບຸກຄົນເນາະ ບໍ່ຕ້ອງຕັດສິນເນາະ ເຮົາບໍ່ໄດ້ຕັດສິນວ່າ ໂອ້ຍ ຫ້າງນີ້ບໍ່ມີຄົນ ຫ້າງນັ້ນມີຄົນຫຼາຍ ແນວນີ້ບໍ່ເນາະ ບໍ່ຕັດສິນແບບນັ້ນເນາະ. ນີ້ຄືວົງຈອນຊີວິດ ການດຳລົງຊີວິດຂອງມະນຸດເຮົາ. ມື້ນີ້ຢາກມາບິກຊີ ມື້ນີ້ຢາກໄປໄອເຕັກ ມື້ນີ້ຢາກໄປພາກສັນ ຈັ່ງຊີ້ ມັນແລ້ວແຕ່ຄວາມສະດວກ ຄວາມຕ້ອງການເນາະ. ບາງຄົນຊິວ່າ ໂອ້ຍ ເຫັນມີຄົນມາຫຼາຍແຕ່ຕອນມື້ເປີດ ຈັ່ງຊີ້ ບໍ່ແມ່ນເດີທຸກຄົນເດີເນາະ. ມື້ປົກກະຕິຢາກມາກໍມາ ມື້ບໍ່ປົກກະຕິບໍ່ຢາກມາກໍບໍ່ມາ. ອັນນີ້ມັນບໍ່ໄດ້ກາລັນຕີວ່າຈະໄປລອດຫຼືບໍ່ລອດ ມັນບໍ່ໄດ້ກາລັນຕີຢູ່ທີ່ຈຸດນັ້ນ ເພາະວ່າຫ້າງເນາະ ເພິ່ນເຮັດມາບໍ່ແມ່ນເຮັດແຕ່ປີດຽວ ບໍ່ໄດ້ແບບຕັ້ງຢູ່ປີດຽວແລ້ວກໍຈົບ. ຄືຫ້າງນີ້ກໍຈະຢູ່ແບບນີ້ໄປອີກຍາວ ແລະປະຊາຊົນກໍຈະມາຈັບຈ່າຍໃຊ້ສອຍບໍ່ຕົງກັນ ເວລາບໍ່ໄດ້ຕົງກັນເນາະ. ບາງມື້ຂ້ອຍມາ ບາງມື້ເຈົ້າມາ ຊົ່ວໂມງນີ້ຂ້ອຍມາ ຊົ່ວໂມງນັ້ນຂ້ອຍມາເນາະ ມັນບໍ່ຕົງກັນດອກ. ແລະຊິມາເວົ້າວ່າ ບໍ່ມີຄົນ ຈັ່ງຊັ້ນຈັ່ງຊີ້ເນາະ. ພາະວ່າຫ້າງກໍຄືຫ້າງເນາະ ຕາມທີ່ສະດວກ ທຸກຄົນຢາກມາກໍມາເນາະ. ຄືມື້ນີ້ກໍບໍ່ໄດ້ງຽບເຫງົາທຸກຄົນ ຖືວ່າຄົນກໍມາຈັບຈ່າຍໃຊ້ສອຍກັນຫຼາຍຢູ່ເນາະ ກໍຖືວ່າເລື້ອຍໆເນາະ ຖືວ່າເລື້ອຍໆ ກໍຕາມຫ້າງປົກກະຕິກໍເປັນແບບນີ້ເນາະທຸກຄົນເນາະ. ຖືວ່າຫ້າງແຫ່ງນີ້ ຫ້າງບິກຊີ ກໍຍັງຄົງຄວາມສະອາດສວຍງາມ ເລີດຫຼູອະລັງການ ເຢັນຈຽບຄືເກົ່າເນາະທຸກຄົນ. ສະບາຍຫູສະບາຍຕາ ສະບາຍໃຈເນາະ ເວລາທີ່ມາຍ່າງມາເບິ່ງກໍເຫັນແບບຄວາມງາມ ຄວາມອະລັງການຂອງຫ້າງເນາະທຸກຄົນ. ນີ້ ໃຜມີເວລາກໍມາຍ່າງ ມາຊອກ ມາຊື້ ມາຊັອບປິງ ອີ່ຫຍັງມັກກະຊື້ ອີ່ຫຍັງບໍ່ມັກກະບໍ່ຊື້ ແລ້ວແຕ່ຄວາມພໍໃຈເນາະທຸກຄົນ. ນີ້ຄືບັນຍາກາດຊັ້ນ 2 ເນາະ ຊັ້ນ 2 ນີ້ກໍຈະມີໂຊນກິນເຂົ້າເນາະທຸກຄົນ. ໂຊນຂາຍເຄື່ອງແບບກິບຊັອບ ຂາຍແບບວ່າເຄື່ອງສຳອາງ ເຄື່ອງໃຊ້ຜູ້ຍິງຈັ່ງຊີ້ກະມີເນາະ. ຖືວ່າມີຫຼາຍຢ່າງໃຫ້ເຮົາໄດ້ແບບວ່າຍ່າງເພີນໆ ຊັອບໄປເນາະ. ບັນຍາກາດຂອງຊັ້ນ 2 ກໍຈະເປັນປະມານນີ້ເດີ. ຄືໂຊນອາຫານນີ້ກໍຄົນກໍຍາມຢາກກໍບໍ່ໄດ້ຢາກຕົງກັນດອກເນາະ ຄົນເຮົາ. ຜູ້ໃດຢາກກໍມາກິນ ຜູ້ໃດບໍ່ຢາກກໍນັ່ງ ຫຼືວ່າເລາະໄປ ປະມານນີ້ເນາະ. ນີ້ໂຊນເດັກນ້ອຍ ເພື່ອເຂົາເຈົ້າເມື່ອຍ ເຂົາເຈົ້າກໍບໍ່ໄດ້ມາເນາະ. ເພື່ອຢາກມາຫຼິ້ນ ເຂົາເຈົ້າກໍມາ ກໍແລ້ວແຕ່. ນີ້ເນາະ ໂຊນບ່ອນຫຼິ້ນເດັກນ້ອຍ ແລ້ວກໍໂຊນກິນເຂົ້າເນາະທຸກຄົນ. ນີ້ບັນຍາກາດກໍຖືວ່າອົບອຸ່ນເນາະທຸກຄົນ ບໍ່ໄດ້ແບບວ່າເຖິງຂັ້ນວ່າບໍ່ມີຄົນເລີຍ. ກະຖືວ່າເປັນປົກກະຕິຂອງຫ້າງ ແຕ່ລະຫ້າງກໍເປັນແບບນີ້ເນາະທຸກຄົນ ບໍ່ຕ້ອງຊີຣຽສເດີເນາະ. ແລະນີ້ກໍຄືເປັນໂຊນອາຫານຄືກັນເນາະ ຈັບຈ່າຍໃຊ້ສອຍ ຊື້ອັນຢູ່ອັນກິນເນາະ ຂອງເດັກນ້ອຍຂອງຜູ້ໃຫຍ່ ຖືວ່າມີຄົບເລີຍເນາະ. ຂະໜົມນົມເນີຍເນາະ ຂອງຫວານຂອງຄາວ. ໂຊນນັ້ນກໍຈະເປັນແບບວ່າອາຫານສົດ ເຄື່ອງໃຊ້ຂອງສອຍອີ່ຫຍັງຕ່າງໆເລີຍເນາະ. ໂຊນທີ່ແບບວ່າເຮົາເລາະຊັອບປິງເນາະ. ຕ້ອງຂໍອະໄພເດີທີ່ວ່າໝູນກ້ອງໄວເນາະ ເຮັດໃຫ້ລາຍຕາເນາະ. ສາວວອນເຂົ້າໃຈເດີທຸກຄົນ ຕ້ອງຂໍໂທດແທ້ໆເນາະ ກາບຂໍໂທດແທ້ໆເນາະ. ມີຊູຊິ ມີອີ່ຫຍັງຕ່າງໆ ມີທຸກຢ່າງທີ່ເຮົາຕ້ອງການ ເຮົາຢາກຫຍັງເຮົາກໍກິນເນາະ ບໍ່ຢາກເຮົາກໍບໍ່ກິນ. ຄືສາວວອນມາກໍບໍ່ໄດ້ຊື້ອີ່ຫຍັງເນາະ. ນີ້ມາຣີວິວໃຫ້ທຸກຄົນເບິ່ງເນາະ ວ່າເປັນແນວໃດເນາະ. ບາງຄົນວ່າ ໂອ້ຍ ງຽບເຫງົາແລ້ວຕອນນີ້ ກໍບໍ່ໄດ້ເຖິງຂະໜາດນັ້ນດອກເນາະ. ກໍຫ້າງກໍຄືຫ້າງເນາະທຸກຄົນ ທຸກຄົນບໍ່ໄດ້ມີເວລາຕົງກັນດອກ ເພາະວ່າຫ້າງຕັ້ງຢູ່ນີ້ ເຮົາມາຍາມໃດກໍໄດ້ເນາະ. ຈະເປັນປະມານນີ້ ການຕົກແຕ່ງຖືວ່າສວຍເລີດງາມ ສະອາດເນາະທຸກຄົນ. ນີ້ເລີຍ ກໍຈະມີແບບຄອບຄົວເນາະ ມາເດີນ ມາຫຼິ້ນ ມາທ່ຽວ ເວລາທີ່ທຸກຄົນສະດວກຫັ້ນແຫຼະເນາະ. ກໍຈະມີຫຼາກຫຼາຍ ນີ້ເນາະ ປະມານນີ້. ດຽວສາວວອນກໍຈະຍ່າງໄປທາງດ້ານລຸ່ມເນາະທຸກຄົນ. ຄືແບບຖ່າຍສວຍແຮງນະທຸກຄົນ ແບບເຂົາເຈົ້າຈັດແຕ່ງ ຈັດດີໄຊນູ້ນນັ້ນນີ້ ຄືສວຍງາມເນາະ ໄອເດຍແບບວ່າງາມເນາະ ຈັດແຕ່ງພາຍໃນຫ້າງໄດ້ສວຍ ຖ່າຍຮູບມຸມໃດກໍສວຍທຸກຄົນ. ນີ້ ຫຼັງຈາກທີ່ເປີດມາ 2 ເດືອນແລ້ວເນາະ ກໍຈະເປັນປະມານນີ້ ເປັນທຳມະດາທີ່ວ່າຫ້າງໃດເປີດໃໝ່ກໍຄົນກໍຈະຫຼາຍ ວັນແລກກໍຈະຫຼາຍເນາະທຸກຄົນ ຖືວ່າເປັນປົກກະຕິແລ້ວກໍຈະເປັນປະມານນີ້ເດີ. ເພິ່ນເປີດມາໄດ້ 2 ເດືອນແລ້ວເນາະ 2 ເດືອນປາຍແລ້ວທຸກຄົນ. ດຽວສາວວອນຈະລົງໄປທາງດ້ານລ່າງເນາະ ຫຼືວ່າດ້ານລຸ່ມ ຊັ້ນລຸ່ມນັ້ນເອງ ຊັ້ນ 1 ເນາະທຸກຄົນ. ມາເບິ່ງບັນຍາກາດຊັ້ນ 1 ອີກວ່າຈະເປັນແນວໃດເນາະ. ແລະນີ້ກໍຄືສາວວອນເອງເນາະທຸກຄົນ. ເຮົາກໍເປັນຄົນໜຶ່ງທີ່ວ່າຢາກເຂົ້າກອງນັ້ນເອງເນາະ ປະມານນີ້ເດີ. ແລະຕອນນີ້ສາວວອນກໍຈະພາທຸກຄົນໄປເບິ່ງວ່າໂຊນດ້ານນອກເນາະ ຂອງບິກຊີເພິ່ນຂາຍຫຍັງແດ່ເນາະທຸກຄົນ. ເພິ່ນຈະເນັ້ນເປັນອາຫານການກິນສ່ວນຫຼາຍເນາະທຸກຄົນເນາະ. ຈະມີເສື້ອຜ້າເລັກນ້ອຍ ແຕ່ສ່ວນຫຼາຍກໍຈະມີເປັນອາຫານການກິນ ອາຫານໄທ ອາຫານລາວ ອາຫານຍີ່ປຸ່ນ ຊູຊິ ອີ່ຫຍັງຕ່າງໆເນາະທຸກຄົນເນາະ ກໍຈະມີຢູ່ໃນໂຊນນີ້. ດຽວສາວວອນຈະໄປເບິ່ງວ່າຈະມີຫຍັງແດ່ເນາະທຸກຄົນ. ສາວວອນກໍໄດ້ຊື້ຫອຍນາງລົມໜຶ່ງຊຸດເນາະ ພ້ອມເຄື່ອງຄຽງເນາະ. ຊຸດໜຶ່ງແມ່ນມີສາມກ່ອງຂອງຫອຍນາງລົມຫັ້ນເນາະ ແລ້ວກໍມີເຄື່ອງຄຽງເນາະ. ຊຸດໜຶ່ງລາຄາ 65,000 ກີບ ຫຼືວ່າ 100 ບາດນັ້ນເອງທຸກຄົນ. ແລ້ວກໍມີປາແຊລມອນນຳ. ສາວວອນກໍຢາກຢູ່ ແຕ່ວ່າຮູ້ສຶກວ່າແອບລາຄາສູງຢູ່ທຸກຄົນ ກໍເລີຍອົດເອົາກ່ອນເນາະ. ນີ້ເຮົາກໍຈ່າຍເງິນໄປ ນີ້ເລີຍ ປະມານນີ້ເນາະທຸກຄົນ. ຕອນນີ້ຖືວ່າຮ້ານໃດມາໄວເພິ່ນກໍເປີດໄວ, ຮ້ານໃດມາຊ້າກໍຍັງບໍ່ທັນໄດ້ເປີດເນາະ. ເພາະວ່າຊ່ວງເວລາສ່ຳນີ້ເພິ່ນກຳລັງກະກຽມການເປີດຮ້ານເພື່ອຮອງຮັບປະຊາຊົນຈະມາກິນເຂົ້າ ມາຫຼິ້ນ ມາຊື້ຂອງຢູ່ຂອງກິນຢູ່ ນະ ຈຸດນີ້. ຈະເປັນອາຫານເຢັນຂອງຫຼາຍໆຄົນ, ບ່ອນນັ່ງຫຼິ້ນນັ່ງຊິວກັນເນາະ. ນີ້ເລີຍ ບາງຮ້ານກໍເປີດໄວ ບາງຮ້ານກໍເປີດຊ້າເນາະ ເປັນທຳມະດາປົກກະຕິເນາະ. ຖ້າເພິ່ນມາເປີດພ້ອມໆກັນແລ້ວ ກໍຈະມີຫຼາຍຢ່າງໃຫ້ເຮົາໄດ້ເລືອກຊື້ເລືອກກິນເນາະ. ຕອນນີ້ສາວວອນກໍຈະກັບໄປທີ່ລົດແລ້ວ ແລ້ວກໍຈະກັບບ້ານແລ້ວເດີທຸກຄົນເດີ. ຂອບໃຈທຸກຄົນທີ່ຕິດຕາມຮັບຊົມເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ສາວວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈ ຢາກຊັບພອດສາວວອນ ຢາກໃຫ້ກຳລັງໃຈສາວວອນ ກໍຢ່າກົດຂ້າມໂຄສະນາເດີທຸກຄົນເນາະ. ເອົາໄວ້ເຈີກັນຄລິບຕໍ່ໄປເດີ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າ ບາຍບາຍ.